ສະຖານທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານບັນຍາຍເລື່ອງລາວທີ່ໜ້າສົນໃຈຂອງອາຫານຍີ່ປຸ່ນ ອັນເປັນຂີດໝາຍສຳຄັນໃນການແລກປ່ຽນທາງວັດທະນະທຳທາງອາຫານລະຫວ່າງລາວ ແລະ ຍີ່ປຸ່ນ. ງານດັ່ງກ່າວໄດ້ຈັດຂຶ້ນວັນທີ 25 ມີນາ 2026 ຢູ່ນະຄອນຫຼວງວຽງຈັນ, ໂດຍມີທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ຮິໂຣໂຕຊິ ໂອງາວະ ຜູ້ອຳນວຍການຕາງໜ້າສະມາຄົມຊູຊິໂດ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ຮິໂຣໂຕຊິ ໂອງາວະ ຫຼື ທີ່ທົ່ວໂລກຮູ້ຈັກກັນດີໃນນາມຊູຊິຊາມູໄຣ ເປັນຜູ້ຊ່ຽວຊານຊູຊິລະດັບສູງ ແລະ ອາຈານແນວໜ້າໃນການແຂ່ງຂັນຊູຊິລະດັບໂລກ. ເພິ່ນໄດ້ເດີນທາງໄປຫຼາຍກວ່າ 50 ປະເທດທົ່ວໂລກ ໃນຖານະທູດທາງວັດທະນະທຳ ເພື່ອຮັບປະກັນວ່າເຕັກນິກທີ່ແທ້ຈິງ ແລະ ມາດຕະຖານຄວາມປອດໄພຂອງອາຫານຍີ່ປຸ່ນ ຈະໄດ້ຮັບການອະນຸລັກໄວ້ ແລະ ຖືກແບ່ງປັນສູ່ທົ່ວໂລກ. ທ່ານ ໂອງາວະ ໄດ້ດຶງຄວາມສົນໃຈຂອງຜູ້ເຂົ້າຮ່ວມງານ ຜ່ານການບັນຍາຍພິເສດ ເຊິ່ງສະແດງໃຫ້ເຫັນເຖິງເຕັກນິກຄວາມຊ່ຽວຊານ ພ້ອມກັບປັດຊະຍາອັນເຕັມໄປດ້ວຍຈິດວິນຍານຂອງການຮັບຕ້ອນແບບຍີ່ປຸ່ນ ແລະ ຄວາມລັບທີ່ຢູ່ເບື້ອງຫຼັງຄວາມແຊບຊ້ອຍຂອງອາຫານຍີ່ປຸ່ນ. 和食っていうのが世界文化遺産に登録されて、今どんどん世界中で和食というのがブームになって、その中でもまたラオスでこの日本の素晴らしい和食が ທ່ານ ໂອງາວະ ໄດ້ສາທິດວິທີການກະກຽມຊູຊິແບບເອໂດມາເອະອັນຊັບຊ້ອນ ແລະ ເນັ້ນຢ້ຳເຖິງຈິດວິນຍານຂອງແກ່ນພືດ, ການຄວບຄຸມອຸນຫະພູມທີ່ຄົງທີ່ ເພື່ອການໄດ້ມາເຊິ່ງລົດຊາດດັ້ງເດີມ. ການບັນຍາຍຂອງເພິ່ນໄດ້ເຈາະເລິກເຂົ້າໄປສູ່ປະຫວັດຄວາມເປັນມາຂອງຊູຊິ ແລະ ວິວັດທະນາການອັນນຳໄປສູ່ປາກົດການທົ່ວໂລກ.